ນີ້ນະ ນີ້ສັງເກດຕົງທີ່ວ່ານີ້ມັນກິນໄດ້ບໍ່ ແບບໃດຄືບໍ່ເຄີຍເຫັນນີ້. ປ້າ ຄິວແທ້ນີ້ ເນາະ. ເອົ້າ ທາງນີ້ຄື 17 ຄື 14 ບັດທາງນີ້ບັດຄືໜ້າຄືເຖົ້າກວ່າທາງນີ້. ມັນງາມ. ມັນງາມບໍ່? ໂອ້ ໂທດ ຫຍັງກະຢ່າຫຼອກອັນນີ້ພີ່ນ້ອງ. ວິຢ້ານຫຍັງອັນນີ້? ຄົນທາງໃດກໍເປັນ ເອົາເດີ ຄ່ອຍເດີ. ເຈັບ ເມືອແລ້ວຫາຂີ້ເຫຼັກໂລດ ໄດ້ແນວກິນບໍ່ເລັດເລີຍບາດນີ້ ເມືອເລີຍ. ບັນຍາກາດເນາະ ລົມໜາວຄືເກົ່າພີ່ນ້ອງເນາະ. ເຂົ້າມາທາງພີ້ກະ ໂອ້ຍ ເອົາ ສະບາຍດີເດີພີ່ນ້ອງ. ຫາຢູ່ຫາກິນຫຍັງເດ້ບາດນີ້ເນາະ ທາງນ້ອງໆເພິ່ນນີ້ພີ່ນ້ອງເອີຍເນາະ. ຫາເກັບຫຍັງຫັ້ນນະ? ຫາເກັບຫຍັງນ້ອງ? ໄປເບິ່ງດູວ່າຊຽງ. ຍ້ອນຫຍັງໃບ? ໃບຂີ້ເຫຼັກບໍ່? ໃບຂີ້ເຫຼັກກັບໃບຫຍັງຫັ້ນ? ໃບຂີ້ເຫຼັກ ມັນຍັງເອົາກິນໄດ້ບໍ່ນີ້ນະ? ຄືໃບຫຍັງນີ້ເນາະ? ກິນໄດ້ບໍ່? ບໍ່ ເຈົ້າເອົາໄປກິນກັບຫຍັງ? ໄປຕົ້ມ. ເອົາໄປຕົ້ມ ຄືແບບໄປລວກ ແຕ່ວ່າກິນກັບປົ່ນນະ. ບໍ່ເບື່ອບໍ່? ໂອ້ຍ ອັນນີ້ບໍ່? ດຽວຈັ່ງເບິ່ງນຳກັນແຫຼະຊະເນາະ ໃບຫຍັງນີ້ພີ່ນ້ອງເອີຍເນາະ. ເອົາເນາະ ຖືວ່າພາພີ່ພານ້ອງມາຢູ່ບ້ານຫຍັງເດ້ພີ່ນ້ອງເນາະ. ດຽວຖາມທາງນ້ອງເພິ່ນກ່ອນ. ບ້ານຕານາງ. ບ້ານຕານາງເນາະ ຂຶ້ນກັບເມືອງເຊໂປນເຮົານີ້ແຫຼະພີ່ນ້ອງເນາະ ແຂວງສະຫວັນນະເຂດ. ແຕ່ວ່າເຮົາເຂົ້າມາຈຸດສຸມ ຈຸດສຸມໝູ່ບ້ານ ຫຼາຍໝູ່ບ້ານເນາະ. ອັນນີ້ເຂົາເຈົ້າປູກບໍ່? ເອົາ ພາພີ່ພານ້ອງມາປ່ຽນຊົມບັນຍາກາດນຳກັນເດີ ມື້ນີ້ພີ່ນ້ອງເນາະ. ກະ ເກີດເນາະ ໄພອີເລີດ ນັ້ນແຫຼະພີ່ນ້ອງເນາະ. ເຮົາກໍຊິມີຖົງຍັງຊີບແບ່ງໃຫ້ທາງນ້ອງໆເພິ່ນກ່ອນມື້ນີ້ກະເນາະ. ແຕ່ວ່າກ່ອນອື່ນເຮົາມາຮູ້ຈັກນຳກັນກ່ອນເນາະ ທີ່ໄປທີ່ມາ ຢູ່ກັນຈັກຄົນ ຢູ່ກິນກັນແບບໃດ ແລ້ວກະທາງນ້ອງໆເພິ່ນມານຳກັນຈັກຄົນນີ້ເນາະ ມາແບບໃດພີ່ນ້ອງເອີຍເນາະ. ເອົາ ອາກາດກະລົມໜາວເນາະພີ່ນ້ອງເນາະ ແດດແດ່ຈັກໜ້ອຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເອົາ ກະນັ້ນແຫຼະພີ່ນ້ອງເອີຍ ໄປເບິ່ງນຳກັນບາດນີ້ເນາະ. ທາງນ້ອງໆເພິ່ນກຳລັງຫາ ໃຫ້ເຮົາບາດນີ້ເນາະ ຫາເດັດຢູ່ໃສອັນນີ້ນະ? ຄືບໍ່ຫາພ້າມາປີນເອົາໂລດ? ມັນອັນນັ້ນ ອັນນີ້ມັນ ເບິ່ງນີ້ ບໍ່ ໂປ່ງບໍ່ຄັກ. ຫາໄມ້ຕ່ອຍໂລດແຫຼະ. ເນາະ ເອົາ ສະບາຍດີນ້ອງເດີ. ໂດຍ ເອົາ ກະກຳລັງຊິເຂົ້າໄປພຸ້ນແຫຼະພີ່ນ້ອງເອີຍ ພົບເຈີເນາະ ຫາຢູ່ຫາກິນ. ຜົມວ່າເຈົ້າຊິຂຶ້ນໂລດນີ້ ເອົາໄມ້ມາຕ່ອຍເອົານີ້ ເອົາໄມ້ໄປຫຍັງ? ບໍ່ມີບໍ່ໄມ້ແສ້? ໄມ້ຫັ້ນເດ້. ຄົນດຸເດ້ເນາະ. ໂອ້ ຄັນບໍ່ດຸນີ້ບໍ່ໄດ້ກິນເດ້ນີ້ ຫາຍາກເດ້ນີ້. ໂອ້ ເວົ້າຂີ້ເຫຼັກນີ້ກະຂອງແຊບໂລດເດ້ອາຈານເດ້. ຢາກຢູ່ເດ້ ບໍ່ໄດ້ກິນໄດ້ປີນີ້ກະ. ໂອ້ ຢູ່ເທິງພຸ້ນເນາະ. ເອົານ້ອງນີ້ ເອົາແມ່ ເອົານ້ຳໄມ້ເພິ່ນນີ້. ຂຶ້ນມາພີ້ບາດນີ້ເນາະ. ເອົາ ດຽວຈັ່ງຄ່ອຍຫາຕໍ່ກໍໄດ້ຊະເນາະ. ລົມກັບນ້ອງເພິ່ນກ່ອນ ບໍ່ຊຽງມາ. ໂອ້ ເອົາ ໂອເຄ ພີ່ນ້ອງ. ອັນວ່າລົດຈັກຊຸມເຈົ້າບໍ່ຈອດອັນນັ້ນນະ? ໂດຍ. ແຕ່ວ່າອັນດຽວເບິ່ງຄືໝາກແຂ້ງແທ້ນະເນາະ. ມີໝາກບໍ່? ແມ່ນ ໝາກແຂ້ງ ໝາກເຕັມຢູ່. ໄປສະຍ່າງໄປພຸ້ນກໍໄດ້. ດຽວຈັກໜ້ອຍຈັ່ງຫາຕໍ່ເນາະ. ຕາມທີ່ໄປທີ່ມາກ່ອນຈັກໜ້ອຍກ່ອນພີ່ນ້ອງເອີຍ. ໂອ້ຍ ເບິ່ງເນາະ ທາງໜ້າມີແຕ່ພູ ໂພດອີ່ຫຼີນີ້ເນາະ. ບໍ່ແມ່ນສວນນ້ອງສອງຄົນຢູ່ບໍ່? ສວນຊຸມເຈົ້າບໍ່ນີ້ນະ? ບໍ່ແມ່ນບໍ່? ອັນນີ້ໝາກແຂ້ງເດ້ນີ້ເນາະ. ລົດຄາເฟ่ນີ້ ໂອ້ ລົດເຈົ້າບໍ່ນີ້ນະ? ບໍ່ລະ ລົດເຈົ້າບໍ່? ລົດສູ້ຊີວິດເດ້ເນາະ. ຄັກເຕີບຢູ່ອັນນີ້ເນາະ. ໂດຍ ເອົາ ກ່ອນອື່ນກະຍິນດີທີ່ໄດ້ຮູ້ຈັກເດີຫຼ້າເດີ. ອັນນີ້ຢູ່ບ້ານຕານາງນີ້ ຄືທີມງານເຮົາເຄີຍເຂົ້າມາຊ່ວຍເຫຼືອເບື້ອງຕົ້ນຢູ່ພີ່ນ້ອງ ຫຼາຍລອບແລ້ວ ແຕ່ວ່າອາດບໍ່ໄດ້ພົບເຈີທາງນ້ອງໆເພິ່ນ. ມານັ່ງນີ້ກ່ອນກໍໄດ້. ດຽວບໍ່ຊຽງຂໍຖາມໜ່ອຍເດີ. ມາຮົ່ມນີ້ກ່ອນກໍໄດ້ເຮົາ ເນາະ. ມະເຂືອນີ້ບໍ່ກິນບໍ່ນີ້? ເອົາ ນັ່ງນີ້ກ່ອນກໍໄດ້ ອະ. ເອົາຕະປູ ຕະປູ ຕະປູ ໃຊ້ນັ່ງຄືນັ້ນແທ້ນີ້ເນາະ. ຕອບຕາເວັນເດ້ ຕອບຕາເວັນບໍ່? ແມ່ນ. ມຸມໃດຈານເຮົາ? ມຸມຫັນໜ້າມາພີ້. ຫັນໜ້າມາພີ້ ສະຫຼານີ້ນັ່ງຮຽງກັນມາພີ້ກໍໄດ້ ເອົາ ເນາະ. ຈັ່ງຫາ ໄດ້ຢູ່ເນາະ. ໄດ້ ໄດ້ ໄດ້. ໂອເຄ ອະ ເອົານັ່ງຫຍັບມານີ້ກໍໄດ້ລະ ບໍ່ຕ້ອງຢ້ານກໍໄດ້. ນີ້ນະ ນີ້ສັງເກດຕົງທີ່ວ່ານີ້ມັນກິນໄດ້ບໍ່ ແບບໃດຄືບໍ່ເຄີຍເຫັນນີ້. ປ້າ ຄິວແທ້ນີ້ ເນາະ. ເຈົ້າຄືກິນໄດ້ຮະ? ປູ້ ມັນໃບໄມ້ແບບທຳລາຍໂລດເດ້ນີ້ນະ. ເພິ່ນຮ້ອງໃບຫຍັງອັນນີ້ນະ? ໃບຫຍັງລະ? ບໍ່ຮູ້ຄືກັນ. ບໍ່ ພາສາຊຸມເຈົ້າຮ້ອງ ບໍ່ ພາສາຊຸມເຈົ້ານະ. ມັດຊະນະເຍົາ. ມັດຊະນະເຍົາ. ເອົ້າ ມັດຊະນະເຍົາ. ໂອ້ຍ ເບິ່ງເດີ ອະ ເບິ່ງ ໂທດເດີ ບໍ່ຊຽງ ນີ້ໄມກ່ອນ ເຊັ່ນນີ້ກໍໄດ້. ໂອເຄ ເອົາ ກິນອັນນີ້ເອົາໄປລວກເນາະ ອັນນີ້ເນາະ. ອັນນີ້ນະຮູ້ຢູ່ ອັນນີ້ຢູ່ບ້ານເຮົາມີ ອັນນີ້ຜັກຂີ້ເຫຼັກນີ້ ເອົາມາຕົ້ມແລ້ວກະແກງເນາະ ແກງໃສ່ໜັງໄດ້ເນາະ ຈານເນາະ ເປັນໜັງເຄັມ ໜັງ ຫຼືວ່າເປັນພວກເນື້ອພວກຫຍັງກໍໄດ້ ມັນຈັ່ງແຊບເນາະ. ເອົາ ຊື່ແນວໃດກໍລູກ? ຊື່ແບງ. ຊື່ແບງ. ອາຍຸຈັກປີແລ້ວ? 17. 17 ປີ. ອໍ 17 ປີ ເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່ໄດ້ເຂົ້າ. ຕອນອັນຄອບຄົວນີ້ຢູ່ນຳກັນຈັກຄົນຕອນນີ້? ຊຸມເຈົ້າເປັນເອື້ອຍນ້ອງກັນບໍ່ ຫຼືວ່າເປັນລູກພີ່ລູກນ້ອງ? ລູກພີ່ລູກນ້ອງ ຢູ່ນຳກັນຈັກຄົນຄອບຄົວ? ພໍ່ແມ່ຍັງເບິດຢູ່ບໍ່? 6 ຄົນ. ຫົກຄົນ. ພໍ່ແມ່ກໍຍັງຢູ່ບໍ່ລະ? ໂດຍ. ອັນເຈົ້າເປັນຄົນທີເທົ່າໃດແລ້ວຊັ້ນ? ລູກສາວຫຼ້າບໍ່ ຫຼືວ່າເປັນຄົນອັນນີ້? ໃຜກໍ ຄົນໃນບ້ານບໍ່? ບໍ່. ເປັນຄົນສຸດທ້າຍໝູ່ບໍ່? ນ້ອງແບງ ບໍ່ແມ່ນບໍ່? ລາວຍັງມີນ້ອງຢູ່ບໍ່? ຍັງມີນ້ອງຢູ່ບໍ່? ໂດຍ. ນ້ອງຈັກຄົນເນາະ? ສະແດງວ່າບໍ່ແມ່ນອັນນີ້ຊະເນາະ. ບໍ່ແມ່ນຄົນສຸດທ້າຍ. ຍັງມີນ້ອງຈັກຄົນ? ສາມຄົນ. ສາມຄົນ ສະແດງວ່າເປັນຄົນທີສີ່ກັບທີຫ້າໄດ໋ນີ້ເນາະ. ເອົາມາຕໍ່ທາງນີ້ບາດນີ້ ຊື່ແນວໃດເຈົ້າ? ຊື່ນາງເຣິງ. ແນວໃດເກາະ? ນາງເຣິງ. ລຶງບໍ່? ນ້ອງລຶງ. ໂດຍ. ນ້ອງນາງລຶງເນາະ. ອໍ ນ້ອງອາດຶງ ຄັນຊິເວົ້າກັບພີ່ນ້ອງ ນ້ອງອາດຶງ ອາຍຸສ່ຳກັນບໍ່? ບໍ່. ເທົ່າໃດນະ? 14. ເອົ້າ ທາງນີ້ຄື 17 ຄື 14 ບັດທາງນີ້ບັດຄືໜ້າຄືເຖົ້າກວ່າທາງນີ້. ມັນງາມ. ມັນງາມບໍ່? ໂອ້ ໂທດເດີ ເວົ້າຫຍອກເດີ ເວົ້າຫຍອກເດີ. ແມ່ນບໍ່? ຈະວ່າລຸ້ນດຽວກັນບໍ່ຈັກບໍ່? ອາຍຸສ່ຳກັນບໍ່ຈັກ? ອັນນີ້ 17 ແທ້ບໍ່? ທາງນີ້ນະ 14. ເບິ່ງຄືລຸ້ນດຽວກັນຊະເນາະ ອາຈານເນາະ. ບັດນີ້ຄອບຄົວເຈົ້ານີ້ຢູ່ນຳກັນຈັກຄົນ ນ້ອງດຶງ? ເຈັດ. ເຈັດຄົນ. ພໍ່ແມ່ຍັງເບິດຢູ່ບໍ່? ເຈັດຄົນກັບຍາຍຂ້ອຍ. ອໍ ຍາຍກໍມີຢູ່. ອໍ ຍັງແຕ່ລະຄົນນີ້ຍັງບໍ່ທັນໄດ້ແຍກເຮືອນຕ່າງບໍ່ລູກ? ຍັງຢູ່ນຳກັນເບິດຢູ່? ໂດຍ. ບັດນີ້ທາງນ້ອງນີ້ເຄີຍເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ແບບອ່ານອອກຈັ່ງຊີ້ນີ້ບໍ່ໄດ້ແຫຼະນີ້ເນາະ. ກັບບວກຢູ່ກັບສະຖານທີ່ບ້ານທາງນ້ອງໆເພິ່ນນີ້ ສັນຍານບໍ່ມີໄດ໋ນີ້ພີ່ນ້ອງ. ສັນຍານໂທລະສັບນີ້ຮຽບຮ້ອຍເລີຍຢູ່ນີ້ເນາະ. ມີໂທລະສັບຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ຄັນວ່າມີກໍໃຊ້ບໍ່ໄດ້ແຫຼະເນາະ. ມັນສັນຍານບໍ່ມີຢູ່ນີ້ພີ່ນ້ອງ. ສັນຍານໂທລະສັບຢູ່ນີ້ ຍາກຢູ່ນີ້ຈັກໜ້ອຍ. ສ່ວນຫຼາຍນີ້ເຮັດວຽກຫຍັງ? ພາກັນເຮັດວຽກເຮັດງານຫຍັງຊຸມເຈົ້າ? ເຄີຍໄປເຮັດງານຢູ່ທາງໃນເມືອງຈັກເທື່ອຢູ່ບໍ່? ມີແຕ່ຢູ່ບ້ານນີ້ບໍ່? ໂດຍ. ຮັບຈ້າງບໍ່? ສ່ວນຫຼາຍຮັບຈ້າງຫຍັງຢູ່ໃນບ້ານ? ບໍ່ຮູ້. ບໍ່ແມ່ນແບບຮັບຈ້າງໄປຂຸດມັນຂຸດຫຍັງ ເຂົາເຈົ້າຈ້າງ ບໍ່ຊິເຄີຍໄປຢູ່ບໍ່ຫັ້ນນະ? ໄປແຖຫັ້ນນະ. ໄປຢູ່ບໍ່? ມີຢູ່ບໍ່? ບໍ່ມີ. ປູກກ້ວຍປູກຫຍັງບໍ່ມີບໍ່? ໂດຍ. ຕັດກ້ວຍຕັດ ແບບອ້ອຍ ຮັບຈ້າງຕັດກ້ວຍຕັດຫຍັງຊີ້ນະ ບໍ່ໄດ້ເຄີຍໄປບໍ່? ບໍ່ເຄີຍໄປ. ສ່ວນຫຼາຍກໍມີແຕ່ຫາຢູ່ຫາກິນນີ້ບໍ່ ຊຸມເຈົ້າກະ? ໂດຍ. ໂອ້ ຫາຊ້ອນປູຊ້ອນປາເນາະ. ມື້ນີ້ອັນມາຫາຜັກອັນນີ້ ມື້ລວກມື້ນີ້ ແມ່ນບໍ່? ມື້ຕົ້ມມື້ແກງອັນນີ້ເນາະ ຜັກອັນນີ້. ໂອ້ຍ ນັ້ນກໍງົງເອງລະບາດນີ້. ໂອ້ຍເນາະ. ສ່ວນຫຼາຍຢູ່ບ້ານນີ້ເພິ່ນຍັງຕຳເຂົ້າຢູ່ບໍ່? ຕຳເຂົ້າເປືອກ ເຂົ້າກິນຫັ້ນນະ ບໍ່ໄດ້ມີສີບໍ່? ບໍ່ມີ. ຊຸມເຈົ້າກໍຕຳຄືກັນບໍ່? ໂດຍ. ເອີເນາະ ເຮືອນຢູ່ໝ່ອງໂຊນໝ່ອງໃດນີ້ ເຮືອນຊຸມເຈົ້າ ທາງຝັ່ງນັ້ນບໍ່? ຂຶ້ນເທິງພຸ້ນບໍ່? ບ້ານຕານາງສາມ. ບ້ານຕານາງສາມ. ເອົາ ບໍ່ໄດ້ແມ່ນຕານາງຕິດນີ້ບໍ່? ບໍ່. ໂອ້ ເອົາ ເຂົ້າໃຈຜິດແລ້ວຊະອາຈານ. ຕານາງສາມ. ຈັກຫຼັງຄາເຮືອນກໍໝູ່ບ້ານຊຸມເຈົ້າ? ມັນຫຼາຍກະ 11. 11 ຫຼັງ. 11 ຫຼັງຄາເຮືອນ. ບໍ່ໃຫຍ່ຊະເນາະ. ບໍ່ໃຫຍ່ປານໃດເນາະ ແຕ່ວ່າເປັນໝູ່ບ້ານທີ່ຕິດທາງຢາງຢູ່ເນາະ. ເອົາ ບັດນີ້ຊຸມເຈົ້າຫານີ້ໄລ່ນີ້ກໍຫຼາຍເຕີບບໍ່ ແລ້ວຈັ່ງຊິພາກັນເມືອ? ຈັກໜ້ອຍບໍ່? ຈັກໜ້ອຍບໍ່ ຄືຊິກັບ ຫາຈົນໄດ້ພໍກິນພຸ້ນບໍ່ ຈັ່ງຊິພາກັນກັບ? ເຂົ້າໃຈແດ່ບໍ່ເຂົ້າໃຈແດ່ເນາະ. ແມ່ນ. ອີຫຍັງກໍຢ່າຫຼອກອັນນີ້ພີ່ນ້ອງ. ວິຢ້ານຫຍັງອັນນີ້? ຢ້ານບໍ່ນີ້ນະ? ໂດຍ. ບໍ່ແມ່ນນະ ດຽວ ມັນມີບ້ານໜຶ່ງປີທີ່ແລ້ວນັ້ນ ບໍ່ຊຽງເຄີຍຖ່າຍທຳແຫຼະ ອັນ ເຂົາເຈົ້າຫາບົ້ງນີ້ແຫຼະໄປຂົ້ວກິນໄດ໋. ຊຸມເຈົ້າເຄີຍກິນຢູ່ບໍ່? ບໍ່ເຄີຍ ຂ້ອຍຢ້ານ. ເວົ້າແທ້? ເອົ້າ ກໍແທ້ແຫຼະ. ເອົ້າ ບົດບາດໜຶ່ງເພິ່ນກິນໄດ້ອາຈານເດ້ນີ້ນະ. ແມ່ນ ມັນເປັນນາງເດ້. ເອີ ບໍ່ໄດ້ເປັນນາງໄດ້ ຕາຍຊິເລີຍເດ້ນັ້ນນະ. ແມ່ນ ເຂົາເຈົ້າເອົາໄປເກັບມ້ຽນແລ້ວມາເອີ້ນ ມັນກໍໄປປ່ຽນຮ່າງເດ້. ເອີ ນີ້ໆໆ ແມ່ນ ເຂົາເຈົ້າເກັບເມືອເລີຍ. ມັນນຳກັບຂີ້ເຫຼັກອັນນີ້ເນາະ. ຢ້ານບໍ່ນີ້ນະ? ຢ້ານ ບໍ່ເຄີຍເກັບ. ເອີ ເອົາເປັນບົ້ງພີ່ນ້ອງເອີຍເນາະ. ອັນນີ້ແຫຼະ ຢູ່ຕອນຍັງນ້ອຍກໍຫຍອກ ໂອ້ ບໍ່ເວົ້າໄດ້ນີ້. ເອີ ໂອ້ຍ ບໍ່ແມ່ນຢູ່ນີ້ເຕັມຢູ່ບໍ່ຊະຢູ່ນີ້? ເອົາ ດຽວນີ້ຖາມທາງນີ້ກ່ອນ ທາງຄອບຄົວນີ້ ເລື່ອງເຂົ້ານ້ຳຊ້ຳປານີ້ ຫາຢູ່ກິນກັນຈັ່ງໃດລູກ ແຕ່ລະຄົນ? ຮັບຈ້າງບໍ່ ຫຼືວ່າມີໄຮ່ມີສວນເຮັດຢູ່ບໍ່? ເຮັດໄຮ່. ເຮັດໄຮ່. ໄດ້ຈັກສອບປີນີ້ນະ? ຕາງດຽວ. ໄດ້ເຂົ້າຈັກສອບ ຈັກເປົາ? 30 ສອບ. ໂອ້ ຫຼາຍໆແທ້. ບໍ່ຫຼາຍແຫຼະ ໜ້ອຍດຽວ. ຄົນລະ 30 ສອບບໍ່? ໂດຍ. ໂອ້ ກໍຖືວ່າຫຼາຍເນາະອາຈານ ເຂົ້າໄຮ່ເນາະ. ເອົາ ເກັ່ງໆ ພີ່ນ້ອງເນາະ. ມີແຕ່ວ່າກະດຽວບໍ່ຊຽງຊິເອົາຖົງຍັງຊີບໃຫ້ເດີ. ໂດຍ. ກໍມີຜ້າຫົ່ມນຳພີ່ນ້ອງເອີຍ ກໍມີຜ້າຫົ່ມນຳ ໄວ້ທາງນ້ອງໆເພິ່ນນີ້ແຫຼະ ຫາຢູ່ຫາກິນ. ຊຸມເຈົ້າມາຫາຊີ້ນີ້ ບໍ່ຢ້ານບໍ່? ບໍ່ເຖິງ. ຂ້ອຍຢ້ານແຫຼະ ຂ້ອຍການຈຳເປັນຂ້ອຍຢາກກິນເນາະ. ອັນໃດກໍ ອໍ ຢ້ານຢູ່ ແຕ່ວ່າຢາກກິນ. ຄັນຊິເວົ້າກໍອົດເອົາເນາະ. ໂອ້ ເບິ່ງມີແຕ່ພູແຕ່ຜາອີກເນາະ. ຢູ່ຫາກິນກໍຢ້ານຄືກັນແຫຼະພີ່ນ້ອງເນາະ. ອັນເປັນພຸ່ມ ເປັນພຸ່ມອັນນັ້ນ ແຄມອັນນັ້ນເນາະ ແຄມເຂົາເຈົ້າອັນນ່າເຮັດໄມ້ກວາດຂາຍອັນນັ້ນ. ໂອ້ ໂອເຄ ໄປຊະ ເຮົາດຽວໄປເອົາຖົງຍັງຊີບເນາະ. ຈັກໂມງແລ້ວອາຈານ? 3 ໂມງ. ທ້ອງກໍຮ້ອງແລ້ວເດ້ເນາະ ແປັບດຽວ. 2 ໂມງປາຍ. 2 ໂມງປາຍ. ໂອ້ໂທ້ເນາະ ເອົາຊະ ເອົາຖືຕົວນີ້ກ່ອນ ດຽວຍ່າງໄປລົດບໍ່ຊຽງເນາະ. ໂດຍ. ເອົາລະ ໄປ ເຮົາຖາມກັນສ່ຳນີ້ກ່ອນແຫຼະພີ່ນ້ອງເອີຍເນາະ. ຢ່າວ່ານ້ອງເພິ່ນຊິພາຫາຢູ່ຫາກິນອີກ ດຽວຈັ່ງເບິ່ງນຳກັນອີກ. ອັນລົດທາງນ້ອງ ນ້ອງດຶງບໍ່? ໂດຍ. ບໍ່ໄດ້ແມ່ນຂອງເຈົ້າບໍ່? ຄັນໃຫຍ່ແທ້ເນາະ. ເອີ ໃສ່ແຊັກກະຈັງ. ຮອນດ້າລຸ້ນເກົ່າບໍ່? ອໍ ນ້ຳມັນເນາະ ທຽນບໍ່ນະ? ຕິດງ່າຍຢູ່ບໍ່ນີ້ນະ? ຫົວທຽນຄືມັດແບບນີ້ເນາະ. ຕິດງ່າຍຢູ່ບໍ່? ໂດຍ. ໂອເຄ ເອົາ ມາພີ້ກ່ອນກໍໄດ້ເນາະ ຫາຢູ່ຫາກິນໄດ້ເນາະ. ມາແຕ່ໃສເດ້ເນາະ? ດຽວເບິ່ງໃຫ້ນ້ອງ ມອບໃຫ້ນ້ອງເພິ່ນ ແລ້ວກໍໃຫ້ນ້ອງເພິ່ນຫາຢູ່ຫາກິນເບິ່ງນຳກັນອີກຈັກເລັກຈັກນ້ອຍເນາະ. ເຂົ້ານີ້ເນາະ ໃຫ້ນ້ອງເພິ່ນນຳບໍ່ເນາະ? ເອົາເປັນຖົງຍັງຊີບດີກວ່າເນາະ. ຖົງຍັງຊີບກໍໄດ້. ເພາະວ່າເຂົ້າທາງນ້ອງເພິ່ນພໍໄດ້ຢູ່ກິນຢູ່ເນາະ ຢ້ານວ່າຂາດພວກເກືອ ປາແດກ ແປ້ງນົວ. ເກືອ ປາແດກ ແປ້ງນົວມີບໍ່ລູກ? ບໍ່ມີ. ຕົວນີ້ແຫຼະສຳຄັນເນາະ. ເອົາ ເອົາຕົວນີ້ແຫຼະສະຫາຍກ່ອນ ຖົງຍັງຊີບນີ້ແຫຼະ. ເອີຍ ເອົາ ອາກາດກໍລົມໜາວຊ້ຳເນາະ. ຄັກເດ້ນີ້ ນີ້ພໍດີນ້ອຍໆ ພໍດີຫິ້ວເລີຍນີ້. ໂດຍ ໂດຍກັບໂດຍ. ໂອ້ ລົດຈັກຫຼາຍ ຫຍັບລົດ ລົດເດີ ຫຍັບມາເດີ ຫຼົບລົດເພິ່ນກ່ອນ. ເຈ້ ເອົາ ຍັງບໍ່ທັນໄດ້ມີຜົວລະວ່າ ບໍ່ຊຽງລືມຖາມ ມີຜູ້ບ່າວລະບໍ່? ບໍ່ມີ. ໂອ້ ໄຄດອກຊັ້ນ ບໍ່ແມ່ນວ່າແລ້ວ ຢ້ານວ່າຖາມແລ້ວບໍ່ໄດ້ນັ້ນ ພີ່ນ້ອງເອີຍ. ເອີ ເນາະ ທາງນີ້ 14 ປີ ທາງນີ້ນະ 17. ເອົາ ດຽວນົບມືເອົາໂລດນະເດີ. ເອົານົບມືເອົາກ່ອນ ນົບມືເອົາ ຊິຂອບໃຈເດີ ນີ້ນະ ທາງຜູ້ໃຫຍ່ເພິ່ນເດີ. ຂອບໃຈເດີ. ເອົາ ແລ້ວກະມີຜ້າຫົ່ມນຳຜືນໜຶ່ງເນາະ. ຂອບໃຈ. ໂດຍ ທາງນ້ອງດຶງ ເອົາ ນີ້ຄືກັນ. ໂດຍ ຂອບໃຈເດີ. ເນາະ ເອົາ ແລ້ວກະຜ້າຫົ່ມຜືນໃຫຍ່ນີ້ພໍດີຕຸ້ມເລີຍນີ້ເນາະ. ຂອບໃຈເດີ. ໂອ້ຍ ເນາະ ເອົາ ນີ້ແຫຼະພີ່ນ້ອງ ຫາຢູ່ຫາກິນບ້ານນອກເຮົາເນາະ ອາຈານ ເຮັດຍອດຜັກຂີ້ເຫຼັກ ເປັນປູປານາຫອຍ ຍັງແບບໃນຮົ້ວໃນສວນຈັ່ງຊີ້ເດ້ ແຊບ ບໍ່ໄດ້ມີບໍ່? ບໍ່ມີ. ນະ ສະເນາະ ມີແຕ່ວ່າດຽວໃຫ້ທາງນ້ອງໆເພິ່ນຫາຢູ່ຫາກິນກ່ອນ ເຮົາກໍຊິເບິ່ງນຳກັນຈັກເລັກຈັກນ້ອຍພີ່ນ້ອງເນາະ. ເອົາ ໄປ ນັ້ນແຫຼະພີ່ນ້ອງເອີຍ ເອົາອັນນີ້ໄປໄວ້ໃນຫັ້ນກ່ອນກໍໄດ້ລະ ຫຼືວ່າ ໂດຍ ຊຸມເຈົ້າເອົາໄປເດັດອັນນີ້ ດຽວອ້າຍຊິເບິ່ງຈັກເລັກຈັກນ້ອຍເດີ. ໂດຍ. ເອົານີ້ໄປຫ້ອຍໃນລົດກ່ອນກໍໄດ້ ໄປ. ໃຊ່ ດຽວ ເອົາ ເປັນຈັ່ງໃດເນາະ? ໂອ້ຍ ເອີ ກຳລັງຫາຢູ່ຫາກິນຢູ່ພີ່ນ້ອງເອີຍເນາະ. ເອົາຫ້ອຍໄວ້ລົດຫັ້ນແລ້ວລະເອີຍ ເອົາຫ້ອຍໄວ້ຫັ້ນກ່ອນ ແລ້ວກໍ ຢ່າວ່າຊຸມເຈົ້າອັນຫາແນວກິນອີກ ຫຼືວ່າຊິກັບເລີຍບໍ່? ໂດຍ ຂ້ອຍຊິກັບ. ເອົາ ຊິກັບເລີຍ. ໂອ້ ໄດ້ແນວກິນແລ້ວກັບເລີຍບາດນີ້. ຂ້ອຍໄດ້ກິນແລ້ວຂ້ອຍຊິກັບ. ໂອ້ຍ ໄດ້ແນວກິນແລ້ວຊິກັບເລີຍບາດນີ້ເນາະ. ໂອ້ ໃສນະ? ວ້າວ ໃສໝ່ອງໄວ້ນະ? ໃສໄວ້ບໍ່? ປະມານເຕັມຖັງເລີຍ. ບໍ່ເຕັມດອກ. ບໍ່ເຕັມ. ລຸ້ນນີ້ໃສ່ຈົກເອົາເນາະ. ໄປ ເມືອບາດນີ້. ຂ້ອຍຊິກັບເດີ. ເດ້ ຂອງບິດກຸນແຈບໍ່ມີບໍ່? ບໍ່ມີ. ຍັງບໍ່ໄດ້ໃສ່ກຸນແຈບໍ່? ໃສ່ກອງຕັກ. ໂອ້ ໃສ່ປິດເປີດໝ່ອງນີ້. ໂດຍ. ອໍ ໃສ່ສະວິດເອົາ. ໂອ້ ໂດຍ ເອົາ ເບິ່ງລະວ່າຂໍໄມ້ນີ້ ຍັງບໍ່ຊິພາກັນເມືອ ລືມເດ້ນີ້ເນາະ. ໂດຍ ໂດຍ ເອົາ ສະບາຍດີນ້ອງຫຼ້າເດີ. ໂດຍ ໂດຍ ໄປ ຄ່ອຍເມືອ ຄ່ອຍໄປ ຄ່ອຍມາ. ໄດ້ຕິດໄດ້ບໍ່? ສູງແທ້ລົດກະເນາະ. ຄົນທາງຫຼັງຂັບເປັນ. ເອົາເດີ ຄ່ອຍເດີ. ເຈັບ ເມືອແລ້ວຫາຂີ້ເຫຼັກໂລດ ໄດ້ແນວກິນບໍ່ເລັດເລີຍບາດນີ້ ເມືອເລີຍ. ໂອ້ ບໍ່ໄດ້ແນວກິນລະເມືອແລ້ວບາດນີ້ ມາແຕ່ໃສອີກບາດນີ້. ສະບາຍດີ. ໂອ້ ມາຫຍັງນະ? ຂີ້ເຫຼັກບໍ່? ເອີ ຄືແບບນີ້ເນາະ ຄືແບບນີ້. ປາຫຍັງອັນນີ້? ຈັກແຫຼະ ເຮົາບໍ່ຮູ້. ຂາຍບໍ່ເອື້ອຍ ຂາຍບໍ່? ໄດ້ຂາຍລູກ ໃຫ້ລູກກິນເນາະ. ປາດູດຝຸ່ນວ່ານີ້ ໃຊ່ລະອາຈານ. ລູກບໍ່ມີພໍ່. ເຮີ້ຍ ເນາະ ພໍ່ຫາຂະໜົມ ປາດູດຝຸ່ນວ່າ. ບໍ່ ແມ່ນ ຄືບໍ່ເຄີຍເຫັນເນາະ. ມັນຕາຍແລ້ວບໍ່ນັ້ນນະ? ຍັງ ຍັງ. ຫ້ອຍຈານ ຂໍຊື້ນຳລາວຊະ ເປັນຫຍັງຄັກແທ້ນະ. ເຮີ້ຍ ໂອ້ ຕາຍແລ້ວ ຕາຍແລ້ວ ແດງເກເລເດ້. ລູກເຈົ້າເບິດເລີຍບໍ່ເອື້ອຍ? ໂທດເດີ. ນີ້ລູກເຮົາສອງຄົນນີ້. ສອງຄົນ ຜູ້ນັ້ນຫຼານບໍ່? ນີ້ແຫຼະລ້ຽງງົວ. ບໍ່ມີພໍ່ ພໍ່ຕາຍເສຍແລ້ວ. ເຈົ້າຫັ້ນບໍ່? ຜົວເສຍແລ້ວ. ໂດຍ. ຜົວເສຍ. ລູກເຮົາເຈັດຄົນ. ລູກເຈັດຄົນນັ້ນຜົວເສຍແລ້ວ ໃນທ້ອງກໍແມ່ນບໍ່ນີ້? ບໍ່ແມ່ນ. ບໍ່ ຫາຢູ່ຫາກິນເນາະ. ເອົາຊະອາຈານ ມີແຕ່ວ່າເອົາອັນນີ້ໃຫ້ລາວຊະເນາະ. ເອົາມາເອື້ອຍ ມາພີ້ ເຮົາຊິເອົາຂອງມາຝາກເດີ. ໃສຊິເມືອໃສນີ້? ເຈົ້າຊິໄປໃສເກາະ? ເມືອພຸ້ນ. ເອົາມາແຕ່ບ້ານໃດເກາະເອື້ອຍ? ນີ້ມາສອນຢູ່ນີ້. ເອົາ ເຈົ້າມາສອນຢູ່ນີ້. ໂອ້ ໂດຍ ເຂົ້າເດ້ ເປັນໄດ້ ມີບໍ່ເຂົ້າ? ບໍ່ມີ. ເອົາເຂົ້າກໍໄດ້ຊະອາຈານ. ເຂົ້າຈັກຖົງໜຶ່ງກໍໄດ້ ກັບຜ້າຫົ່ມກໍໄດ້ ມາໃຫ້ລາວຈັກຜືນໜຶ່ງເນາະ. ໃຫ້ຫາສອງຜືນລູກເອີຍ ສອງຜືນບໍ່? ເອົາສອງຜືນກໍສອງຜືນເນາະ. ຄົນລະຜືນ. ໂອເຄ. ແມ່ລະບໍ່ມີແມ່ ມີແຕ່ລູກນີ້. ນັ້ນແຫຼະ ສ່ຳນັ້ນກໍພໍແລ້ວເນາະ. ຊິເອົາໄດ້ຢູ່ບໍ່ບັດນີ້? ຊິເອົາເມືອໄດ້ຢູ່ບໍ່? ນົບເອົາອີກລະ ນົບເອົາລູກ ນົບມືເອົາ. ທີ່ນົບມືຊິ ຂອບໃຈເດີ. ຂອບໃຈ. ຖືເອົາ. ໂອເຄ ອັນນີ້ເຈົ້າຖືເອົາເນາະ. ຂອບໃຈເດີລູກ. ໂດຍ ໂດຍ ໂດຍ. ເອົາ ດີໃຈນຳເນາະ. ຖືກຈັງຫວະພໍດີເດ້ນີ້. ຜັກກູດ ຜັກກູດ ຜັກກູດ. ໂອ້ ອັນນີ້ແລ້ວແຊບນີ້ ຜັກກູດນີ້. ແມ່ນໆໆ ທີໜຶ່ງເລີຍ. ອ້າວ ເຈົ້າເຮັດໄດ້. ໂອ້ຍ ບໍ່ ເຮົາຈຸມເຮົາກິນຢູ່ເນາະ. ແມ່ນໆ ວານນີ້ກໍພໍໄດ້ກິນ ເອົາໄວ້ກິນຊະ. ເຈົ້າເອົາມາກິນເນາະ. ເອົາ ມີແຕ່ແນວກິນໝົດເລີຍເດີ ແນວບໍລິໂພກໝົດເລີຍ. ເຂົ້ານີ້ເດີ. ເຂົ້າ ໂອ້ ກິນຫຼາຍມື້ເລີຍເນາະ. 6 ໂລຈານນີ້. 6 ໂລ ເຂົ້າໜຽວ ເຂົ້າໜຽວເດີ ບໍ່ແມ່ນເຂົ້າຈ້າວເດີ. ໂດຍ. ເອົາເນາະ. ໂດຍ ໂດຍ. ໄປ ພາກັນເມືອບາດນີ້ເນາະ ໄດ້ແນວກິນແລ້ວ. ເອີຍ ດີໃຈນຳເດີ. ໂດຍ ໄປ ພາລູກພາເມືອບາດນີ້ເດີ. ຄ່ອຍເມືອ ຄ່ອຍເມືອ. ເພິ່ນດີໃຈ ເພິ່ນຮ້ອງເນາະ. ເທີ. ໂອ້ ຄັກອີ່ຫຼີນີ້ ສຽງຫົວເນາະ. ເອົາ ກໍຖືວ່າເປັນ ໂດຍ ເອົາ ອາຈານ ຂໍອະນຸຍາດກ່ອນຊະເນາະ. ຖືວ່າເປັນສຽງຫົວທີ່ໄດ້ຮັບຂອງຈາກທາງຜູ້ໃຫຍ່ໃຈບຸນເນາະ. ກໍອີ່ມອົກອີ່ມໃຈຫັ້ນແຫຼະພີ່ນ້ອງເນາະ. ຄັນຊິເວົ້າກໍ ອັນນີ້ນີ້ບໍ່ແມ່ນເວົ້າເລີຍພີ່ນ້ອງ ຫາຢູ່ຫາກິນນີ້ຍັງລຳບາກເນາະ. ເພື່ອຊິໄດ້ພົບເຈີຈັ່ງຊີ້ນີ້ ມັນກໍບໍ່ແມ່ນງ່າຍໆເນາະ. ອັນນີ້ກໍຖືວ່າລາວນີ້ບັນຈົງພໍດີເລີຍ ອັນນີ້ກໍ ເອົາ ດີໃຈນຳເອື້ອຍເພິ່ນນຳເນາະ. ແລ້ວກະທາງນ້ອງໆເພິ່ນກຳລັງຫາຢູ່ຫາກິນຄືກັນ ໄລ່ຖົງຍັງຊີບຢຽບມືເລີຍບາດນີ້. ກຳລັງພາກັນຫາເດັດຂີ້ເຫຼັກຢູ່ເມືອຢູ່ມາກິນເນາະ. ໄປ ເຮົາມີແຕ່ວ່າຊິເດີນທາງໄປຕໍ່ອີກກ່ອນເນາະ. ຈັກເລັກຈັກນ້ອຍ ຖ້າວ່າມັນຄ່ຳແລ້ວຈັ່ງຊິພາກັນຕີກັບເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ຫົງຄຳເນາະ ອີກຮອບໜຶ່ງຫຼາຍໆເດີເນາະ. ກໍນີ້ແຫຼະພີ່ນ້ອງເນາະ ໄດ້ແບ່ງປັນໃຫ້ທັງພີ່ທັງນ້ອງເຮົາເນາະ ຖືວ່າແນວຢູ່ແນວກິນພີ່ນ້ອງ. ຜູ້ ໂອ້ ກຳລັງພາກັນ ໂອ້ຍ ເອົາ ດີໃຈນຳເນາະພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈເນາະ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ຜູ້ຊົມນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ດຽວບໍ່ແຊງລາພີ່ລານ້ອງໄປກ່ອນເນາະ ດຽວມາພົບມາເຈີກັນໃນຄລິບໜ້າ. ຂໍຕົວເດີນທາງເຂົ້າໄປອີກກ່ອນເນາະ ດຽວພົບ ຈັ່ງວ່າກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.